ສົມມຸດເນາະ ເຮົາເວົ້າ ເຮົາເວົ້າເພື່ອຊັກພື້ນໄດ້ນີ້ໄດ໋. ເອີ ເວົ້າອີ່ຫຼີໂລດແຫຼະ ບໍ່ໄດ້ເວົ້າຊັກພື້ນ. ແລ້ວເວົ້າ ຄັນບໍ່ໄດ້ຄວາຍກໍແມ່ນບໍ່ໄດ້ເຈົ້າແຫຼະເນາະ. ບໍ່ໄດ້ແລ້ວໝູ່ຂ້ອຍ. ອໍ ກິນຄວາຍເນາະ. ໂຕນີ້ແຫຼະ. ເຈົ້າເວົ້າວ່າກິນແບ້ກິນອີສັງບໍ່ໄດ້ໝູ່ຂ້ອຍ. ຄັນເຂົາເວົ້າໝູ່ຫັ້ນເດີ ຄັນເຊັ່ນເຂົາເວົ້າເຈົ້າໝູ່ຫັ້ນ ເຖົ້າແກ່ບ້ານນີ້ຫັ້ນ ເຂົາມາເວົ້າກັນ ມາຮ້ອງ ເຈົ້າມາຮ້ອງ ມາຂໍເຖົ້າແກ່ມາ ເງິນ 2 ລ້ານກີບ ໝູກິນໂຕໜຶ່ງ ສະເພາະມື້ເຈົ້າຂໍຫັ້ນໃດ໋. ແນວນັ້ນ. ບາດຮີດເຮືອນຂ້ອຍນີ້ ຂ້ອຍເຈົ້າຂອງຮີດນະ ຄືຂ້ອຍນີ້ເຈົ້າໂຄດແລະແມ່ເນາະ ເຈົ້າຂອງຮີດ. ຂ້ອຍຢາກປະນຳລູກຂ້ອຍນີ້ ສົມມຸດວ່າຂ້ອຍເມືອຢູ່ນຳເຈົ້າ ຂ້ອຍປະນຳລູກຊາຍຂ້ອຍ ແລ້ວໃຫ້ເຈົ້າເອົາອອກຄວາຍໂຕໜຶ່ງ ຈັ່ງເມືອນຳໄດ້. ເອີ ຈັ່ງເມືອນຳໄດ້ນະ ຄັນເອົາກັນຫັ້ນນະ ສົມມຸດຫັ້ນນະ ແນວນັ້ນ. ຄັນບໍ່ໄດ້ອອກຄວາຍແລ້ວກໍບໍ່ໄດ້ເມືອແຫຼະ. ບໍ່ແລ້ວ ຮີດຂ້ອຍແນວນັ້ນ. ອໍ ກິນຄວາຍຢູ່ໄດ໋ເນາະພໍ່ໃຫຍ່. ມັນຊິບໍ່ໄດ້ນຳໂຕນີ້ແລ້ວ ໂຕຄວາຍ ໜຶ່ງໂຕນັ້ນ ເອີ ຄວາຍສີ່ຫ້າໝື່ນພຸ້ນເນາະ. ສອງນີ້ ຂໍໂທດເດີ ເຮົາເວົ້າຊັກພື້ນ ບໍ່ແມ່ນວ່າເຈົ້າຢາກໄດ້ຂ້ອຍ ບໍ່ແມ່ນໃດ໋ ຂ້ອຍເວົ້າຊື່ໆນີ້. ໂອ້ ກໍຢາກໄດ້ແລ້ວ ມັນເອົາ ແພງ ເທີນວ່າເຈົ້າຖາມນີ້ຂ້ອຍບອກ. ແມ່ນລະ. ໜຶ່ງນີ້ 10 ບໍ່ໄດ້ 20 ບໍ່ໄດ້ ມື້ເຈົ້າເອົາເມືອຂ້ອຍໃຫ້ໄດ້ເງິນ 30 ລ້ານ. ຂອງແມ່ໃດ໋ ໃຫ້ລູກຂ້ອຍ ແລະໃຫ້ອ້າຍໃຫ້ນ້ອງ ແນວນັ້ນ. ໃຜກໍຄືກັນ ໃຜຄືກັນ ຄັນເຈົ້າຂອງຮີດຫັ້ນນະ. ຄັນຈະເອົາລູກສາວຂ້ອຍ ໃຄແນ່ ອັນນີ້ຂ້ອຍຜູ້ຈັບຮີດນີ້. ແນວນັ້ນ ຮີດຊົນຊາດ ແຕ່ບໍ່ເຊື່ອ ຮີດໜັກເນາະ. ຂ້ອຍບອກແລ້ວ ເອົາແມ່ພູນເນາະ. ເອີ ແມ່ເຈົ້າ ໂອ້ຍ ກໍວ່າແນວນັ້ນລະ ເອົາບໍ່ໄດ້ແລ້ວ ຂ້ອຍ ແມ່ນຢາກເວົ້າເດີ ຄັນຂ້ອຍເມືອເຮືອນເຈົ້ານີ້ ແບບວ່າຄັນເຈົ້າບໍ່ໃຫ້ຮີດນີ້ ບໍ່ໃຫ້ຂ້ອຍໃຫ້ຮີດລູກຂ້ອຍ ຂ້ອຍເປັນບ້າເປັນໂມງໄດ້ຮີດເຮັດ ເປັນປະເປືອຍອີສັງກັນໄດ້. ເອີ ເປັນແນວນັ້ນເນາະ. ແນວນັ້ນໄດ້ຊົນຊາດ ເປັນປະເປືອຍແລ້ວ ເປັນຊິ້ນແພບໍ່ມີແລ້ວ ເຈົ້າຄັນປົວບໍ່ໄດ້ ຄັນບໍ່ແມ່ນລູກຮັກ. ເອີ ຂອງລູກຈັບຮີດເດ້. ຮີດເປັນແນວນັ້ນເນາະ ຮີດເນາະ. ໂອ້ ຮີດພິລຶກອີ່ຫຼີເດ້ພໍ່ໃຫຍ່ເນາະ. ເອີ ອາໂລຊົນຊາດ. ເອີ ແມ່ນຄວາມເຈົ້າຢູ່. ມັນແມ່ນວ່າຂ້ອຍຢາກອ້າງວ່າ ໂອ້ຍ ແນວນີ້ນັ້ນ ເລື່ອງທຸກນີ້ຂ້ອຍບໍ່ເວົ້າ ທຸກຂ້ອຍທຸກຢູ່ແລ້ວ ຍ້ອນວ່າຂ້ອຍທຸກຫັ້ນແຫຼະລູກເອີຍ. ແມ່ນແລ້ວ ມື້ນີ້ແຫຼະຈັ່ງມາເວົ້າ ພໍ່ໃຫຍ່ຈັ່ງມາເວົ້າ ຈັ່ງບໍ່ຢາກເອົາຄົນຫຼາຍຄົນມາເວົ້ານະ ເວົ້າກັນກ່ອນ ເຂົ້າໃຈກັນກ່ອນຫັ້ນນະ. ແມ່ນ ອັນນີ້ຂ້ອຍເວົ້ານຳ ຄືເຈົ້າຖາມນີ້ຂ້ອຍບອກໂລດ. ທີສອງອີກ ມື້ເວົ້າກັນ ຂ້ອຍກໍຖາມເຈົ້າແລ້ວ ໂຕນີ້ນະ ເຈົ້າກໍວ່າ ເອີ ມາເຊັກຄົນມາເບິ່ງ ແລະໝູກໍບໍ່ໄດ້ ບໍ່ ເອີ ໝູນັ້ນແຫຼະ ເຈົ້າວ່າ ເອີ ໝູແລ້ວຂ້ອຍຈັ່ງມາ. ຄັນເຈົ້າເວົ້າວ່າເປັນຄວາຍນີ້ ໂອ້ຍ ຂ້ອຍກໍບໍ່ມາຊ່ຳແລ້ວ. ເຈົ້າເວົ້າສິ່ງຊີ້ໃດເດີເຖົ້າ ຂ້ອຍນີ້ຍັງໂທລະສັບນີ້ແຫຼະ ຍ້ອນບໍ່ແຈ້ງເດີ. ຂ້ອຍເວົ້າ ອ້າຍເອີຍ ຂ້ອຍເວົ້າ ຄັນວ່າເຈົ້າຂຶ້ນມາຮ້ອງມາຂໍ ຊ່ຳຂຶ້ນມາຮ້ອງຂໍນະ ໜຶ່ງນີ້ຂ້ອຍເວົ້າ ເງິນ 2 ລ້ານ ໝູກິນໂຕໜຶ່ງໃຫ້ເຖົ້າແກ່ສະເພາະມື້ນັ້ນ ໄດ້ບໍ່ໄດ້ ຖືກບໍ່ຖືກກໍເຈົ້າໃຫ້ຊື່ໆໃດ ເຈົ້າເສຍລ້າໆໃດ ມື້ນັ້ນໃດ 2 ລ້ານກີບ. ບາດນີ້ຫຼັງຈາກເອີ້ນແລ້ວ ເຖົ້າແກ່ເຂົາເວົ້າໝົດ ປານາຍຊ່າງເວົ້າ ລູກນີ້ ສົມມຸດວ່າລູກຂ້ອຍຢາກໄດ້ ພໍ່ເອີຍ ຊ່ຳນີ້ ຂ້ອຍຢາກໄດ້ຄ່າຫົວແມ່ກັບຮີດ ຕ້ອງເຈົ້າໃຫ້ ຄັນເຈົ້າມັກ ຄັນເຈົ້າບໍ່ມັກ ເຈົ້າບໍ່ໃຫ້ ບໍ່ເອົາ. ມັກມັນກໍບໍ່ມີ ເຮັດໄດ້ຊັ້ນ. ແທ້ຫັ້ນແຫຼະ ເຮົາເວົ້າ ເຮົາເວົ້າ ມັນບໍ່ມີ ມັນບໍ່ມີຫຼາຍເນາະພໍ່ໃຫຍ່ເນາະ. ເອີ ອັນນີ້ເຮືອນນັ້ນເອົາກໍຄືກັນຫັ້ນ. ເອົາ ແມ່ນຢູ່ດອກ ຄືກັນແຫຼະ ກໍຄືກັນ ຂອງແບບວ່າເຈົ້າຂອງຮີດນະລູກ. ຂ້ອຍກໍມາຕາມ ຕາມເຄີຍຕາມເປັນພີ່ເປັນນ້ອງກັນ ບໍ່ເປັນຫຍັງ. ທາງເຂົາເວົ້າ ຂ້ອຍເວົ້າແລ້ວນຳເຂົາເວົ້າ ເຖົ້າເອີຍ ບໍ່ເປັນຫຍັງດອກ. ລະວ່າຂ້ອຍມານີ້ແຫຼະ ຂ້ອຍມາຂໍເລີຍບໍ່ໄດ້ ເຂົາວ່າຮີດຂ້ອຍບໍ່ເຄີຍແນວນັ້ນ. ຄັນສົມມຸດວ່າຂ້ອຍມາເຮືອນເຈົ້າ ເຈົ້າມາເຮືອນຂ້ອຍ ແລ້ວຂ້ອຍກັບໄປເຮືອນເຈົ້າ ຄັນວ່າຂ້ອຍວ່າ ເອີ ໂອເຄແລ້ວນີ້ ຈັ່ງວ່າເຈົ້າຂຶ້ນໄປຂໍ ບໍ່ ເຈົ້າເວົ້າຂ້ອຍນີ້ໄປເບິ່ງ ໄປເບິ່ງ ຄັນໄປເບິ່ງ ຂ້ອຍເຖົ້າເດີ ເຂົາເວົ້າ ແຂ້ວຂ້ອຍຈົນບໍ່ມີ ເຂົາເວົ້າ. ເອີ ແມ່ນແຫຼະ ອາຍຸຂ້ອຍ 70 ຄັນເຈົ້າຢາກຂຶ້ນໄປເບິ່ງກໍໄປເບິ່ງໂລດ ຂ້ອຍເວົ້າອີ່ຫຼີນີ້ແຫຼະ ຕາມທີ່ເອີ ບັດນີ້ຂ້ອຍເວົ້າອ້າຍຂ້ອຍຢູ່ພຸ້ນ ໂຕເພື່ອນຊິຕໍ່ໃຫ້ ຄືວ່າອ້າຍເອີຍ ຄືວ່າຄັນຂ້ອຍເປັນແນວນີ້ແນວນັ້ນ ຂ້ອຍໄປຢູ່ນຳເຂົາ ຂ້ອຍເມືອນຳເຂົາ ຊຸດເຈົ້າໄດ້ຮັບຜິດຊອບໄດ້ ໂອເຄ ມັນວ່າຂ້ອຍຮັບ ອັນນີ້ຫັ້ນນະ. ພຸ້ນນະຮັບເນາະ ຮັບ ລາວເວົ້າ ຊຸດຂ້ອຍ ລາວເວົ້າ ອັນນີ້ໃຫ້ລາວມາເຮືອນເຈົ້າ ຄັນລາວມາຢາມເຈົ້ານ້ອງເອີຍ ລາວເວົ້າ ໃຫ້ເຈົ້າແພັກເງິນນະ ໃຫ້ລາວແພັກເງິນໃຫ້ຂ້ອຍ ບາດນັ້ນຂ້ອຍຊິຂຶ້ນ ມື້ອື່ນນີ້ຂ້ອຍຊິຂຶ້ນນຳເພື່ອນ ຂ້ອຍຊິຂຶ້ນໄປຫາເອງ ລາວວ່າ ຂ້ອຍຊິກິນອີ່ສັງປານໃດເຈົ້າ ຂ້ອຍບໍ່ກິນດອກ ຄວາມເວົ້າ ອ້າຍເຂົາເວົ້າທາງນັ້ນ. ເພາະວ່າຄົນນີ້ຫັ້ນ ຈັກຄົນມາແຕ່ໃສ ແຕ່ໃສ ແມ່ນຢູ່ດອກລາວວ່າເຊໂນເນາະ ແຕ່ຂ້ອຍບໍ່ເຊື່ອໃດ ຄືຂ້ອຍຄືກັນ ຄັນເຈົ້າບໍ່ເຫັນເຮືອນນະ ຂ້ອຍຕົວະເຈົ້າຢູ່ນີ້ຢູ່ຫັ້ນ ເຈົ້າກໍເຊື່ອແມ່ນບໍ່? ຢ່າແລ້ວ ບໍ່ແມ່ນວ່ານັ້ນດອກ ຂ້ອຍກໍບໍ່ມີ ທຸກຍາກນີ້ແຫຼະ ວ່າເປັນ ຫັ້ນແຫຼະ ເວົ້າ ຂ້ອຍເວົ້າຄວາມຊື່ ຝ່າຍເປັນອັນ ອັນນີ້ແຫຼະ ຍອມແລ້ວ. ໂອ້ຍ ຂໍໂທດລູກເອີຍ ເລື່ອງຮີດ ບໍ່ເປັນຫຍັງດອກ ຮີດຄອງປະເພນີ ຄັນບໍ່ໄດ້ຄວາຍໂຕໜຶ່ງນີ້ ຍອມກັບເຈົ້າໂລດ. ຮີດໃຜຄອງມັນບໍ່ຕິ ຂ້ອຍກໍດີ. ຄັນສົມມຸດວ່າເຈົ້າວ່າ ໂອ້ຍ ຂ້ອຍມີແລ້ວ ຢ່າມອງບໍ່ລຸກ ຜູ້ບໍ່ແຕກຊ້ຳເນາະ ໜຶ່ງສອງເນາະ. ເລື່ອງຄ່າດອງຫັ້ນຫຼຸດໄດ້ ໄດ້ໃຄແນ່ໄດ້ ພໍໄປພໍມາ ກໍວ່າຄິດ ຄ່າດອງຫັ້ນບໍ່ແມ່ນຊິເປັນບ້າເປັນໝູ ອັນນີ້ຄັນເຈົ້າປະຮີດນີ້ ລູກເຕົ້າບໍ່ລະລິດລຳໄລ ຈະເປັນບ້າ ເຈົ້າຜູ້ເປັນເຈົ້າຂອງຈັບຮີດນີ້. ແນວນັ້ນ ມາຂໍຊົນຊັ້ນ ກໍຈະບ້າຖືກເລື່ອງໃດ ກໍຂ້ອຍເວົ້າແລ້ວເບື້ອງຕົ້ນ ຂ້ອຍນີ້ເຈົ້າຂອງຮີດໄດ໋ ຄົນເຖົ້າ. ຄືເຂົາເວົ້າແລ້ວ ຄົນເຖົ້າລາວຈືດເນາະ. ບໍ່ຕິແຫຼະ ແມ່ນລີແຫຼະ ຮີດໃຜຄອງມັນເນາະ ຊິໄປຕັດຮີດຕັດຄອງ ຕັດບໍ່ໄດ້ ລູກເອີຍ ຄືເຈົ້ານີ້ ນີ້ຄືລາວນີ້ມານີ້ກໍ ແລ້ວ ແຕ່ກີ້ຂ້ອຍກໍດຽວວ່າມັນຊ່ຳໃດຊ່ຳໜຶ່ງ ແລ້ວຂ້ອຍຊິມາເອົາເຈົ້ານີ້ເມືອເບິ່ງເຮືອນເບິ່ງນາຂ້ອຍ. ທາງເວົ້າ ອັນນີ້ມັນເຫຼືອລົ້ນເຫຼືອ ເຮົານອນນີ້ນຳກັນ ຂ້ອຍບໍ່ມີ. ຈຳເປັນລູກເປັນເມຍເນາະ ເຈົ້ານອນນຳກັນ ເຮົາບໍ່ທັນໄດ້ຂໍໄດ້ຈັງ ຂ້ອຍກໍບໍ່ເອົາເມືອແລ້ວ ຈຳເປັນແລ້ວ. ງົວໂຕໜຶ່ງໄດ້ໝູ່ໃໝ່ໝົດບາດນີ້ໃໝ່ເຈົ້າ. ແນວນັ້ນເດ້ ນີ້ຢູ່ນີ້ໄດ໋ ເຂົາບໍ່ໄດ້ເອົາໝູອີກແລ້ວ ເອົາງົວເຈົ້າ ເຮັດຮີດເຂົາໝົດບາດ. ເຈົ້າບໍ່ເຊື່ອ ເຈົ້າຖາມໝົດໝູ່ໝົດບ້ານໝົດເມືອງ. ແມ່ນ ແມ່ນແລ້ວ. ຄືເພື່ອນນີ້ເອົາເມືອຂ້ອຍນີ້ກໍສຸສະບາຍ ຮຽນລູກເອີຍ ບໍ່ແມ່ນພືດພາດວັດທະນະໄດ້ປາກຄວາມດີເນາະ. ເຈັບຂາ ຢຽດຂາກ່ອນ. ປານນີ້ພໍ່ນີ້ ພໍ່ມັນນີ້ຫັ້ນ ແຕ່ມານອນນຳກັນກັບຂ້ອຍເປັນຜົວເປັນເມຍ. ຜີທວງຕັງນີ້ ທີນີ້ແລ້ວຂ້ອຍວຽນໃຫຍ່ ຂ້ອຍໄປໃໝ່ເຈົ້າ ເຈົ້າບໍ່ຍອມໃຫ້. ອັນນີ້ຂ້ອຍເບີຍໝົດແລ້ວ ຂ້ອຍບອກເຈົ້າແລ້ວ ບໍ່ໄດ້ຮີດຂາ ແນວນັ້ນ. ຄັນວ່າເຈົ້າຂໍແລ້ວລຽບຮ້ອຍ ເຂົາຂຶ້ນຢຽບເຮືອນເຈົ້າ ມີຄົນໄປຂຶ້ນຢຽບເຮືອນນີ້ໄດ້ ໃກ້ປານໃດກໍເຂົ້າໄປໂລດ ເຖົ້າແກ່ເຂົາ. ຄ່າລົດຄ່າລາງຊຸດເຈົ້າ ນ້ຳໝອກນ້ຳມັນຊຸດເຈົ້າ ໄປຢຽບເຮືອນ ເຈົ້າຈົກຮີດເຂົາຫັ້ນແນວນີ້ ທຳມະດາອີກ ເນາະ ຮີດ ຟັງເຂົາເວົ້າ ນີ້ມີໄຮ່ 50 ລ້ານບໍ່ພໍ ນີ້ ນີ້ໄຮ່ແນວນີ້ ນີ້ເຖົ້າ ຟັງເຂົາເວົ້າ ໄຮ່ແນວນີ້ ເຈົ້າຈົກໄຮ່ນີ້ ຂ້ອຍກັບເຈົ້າຈົກໄຮ່ກັບລຸງໃຫຍ່ ລຸງນ້ອຍຈົກໄຮ່ນີ້ ຈັ່ງວ່າເອີ້ນວ່າຜົວເມຍ. ໃນລາຍບໍ່ໃດ ຈົນວ່າເຂົາໃສ່ອີແກບຢູ່ໃນນີ້ກັບເຫຼົ້າ ເຂົາໃສ່ແລ້ວກໍເຈົ້າເປີດ ເປີດແລ້ວເຂົາໃຫ້ຈົກນີ້ ຈົກແລ້ວກໍເຈົ້າເວົ້າໂລດ ນີ້ແຫຼະ ຮີດຄອງປະເພນີຂ້ອຍຈົກແລ້ວແລ້ວເດີ ຈັ່ງວ່າເປັນຜົວເມຍ. ບໍ່ຄືລາວ ເຈົ້າໄດ້ຄິດຢາກຢູ່ໃນໃສ ຢູ່ບໍ່ໄດ້ ຮີດຂ້ອຍ. ໝົດບ້ານໃໝ່ຈັ່ງ ກໍພໍແລ້ວ ພໍແລ້ວ ຮູ້ຈັກແລ້ວ ຮູ້ຈັກແລ້ວກໍພໍແລ້ວ ເວົ້າໄປແນວໃໝ່ຊະ ບໍ່ຍາກດອກ. ຕາມມາເປັນລຶ້ງເປັນເຄີຍເປັນອັນນັ້ນກັນ ບໍ່ໃຫ້ປະໃຫ້ຖິ້ມ. ໄປຢູ່ນຳເຈົ້າ. ແຕ່ຕະກີ້ຂ້ອຍກໍໄດ້ວ່າມັນຊ່ຳໃດຊ່ຳໜຶ່ງແລ້ວ ຂ້ອຍຊິເອົາເມືອເບິ່ງເຮືອນເບິ່ງນາເບິ່ງບ້ານເບິ່ງອັນນັ້ນ ຂ້ອຍຈະກ່ອນອັນນີ້ແລ້ວ ເອົາເມືອບໍ່ໄດ້ແລ້ວ ຢ່າເລີກກັນຊະ ຕອນນັ້ນແຫຼະ ເປັນພີ່ເປັນນ້ອງກັນ. ແມ່ນແລ້ວ ຕາມຮີດຕາມຄອງຫັ້ນແຫຼະ. ບໍ່ຕິດອກ ຮີດຄອງມັນມີ. ບໍ່ເອີ້ນໂລດ ຂ້ອຍເມື່ອຍ. ບໍ່ເອີ້ນຂ້ອຍ. ເອີ້ນມາຖາມເລີຍ ຮີດຄອງໄດ້ແລ້ວບໍ່ ນັ້ນບໍ່? ບໍ່ແມ່ນ ເອີ້ນຖາມໄດ້ ບໍ່ເອົາຂີ້ຊີ້ຫັ້ນຕົ້ມໃນໝໍ້ຊ່ຳນີ້ ບໍ່ໃຫ້ຈົກ ຄັນຂ້ອຍບໍ່ໄດ້ໄດ້ກັບລາວນີ້ກໍບໍ່ໄດ້ໂພງມືຂ້ອຍ ຄັນບໍ່ມັນຈອດເບິດນີ້ແຫຼະ ໜ້າຕານີ້. ຄັນຂ້ອຍໄດ້ກັບເພິ່ນ ເປັນແນວນັ້ນ. ແນວນັ້ນເນາະ. ເຂົາເອົາໂລດໄດ໋ນີ້ ຂີ້ຊີ້ຫັ້ນ ເຂົາໝໍ້ໜຶ່ງໂລດ ບໍ່ແມ່ນ ແກງໃນອັນນັ້ນ ເອົາມາເຮັດບວກ ບວກ ບວກນີ້ ເຂົາໃຫ້ຈົກແນວນີ້. ຄັນວ່າເປີດບໍ່ຮອດດອກໝໍ້ຫັ້ນ ມັນພາດໂລດແຖວນີ້ ຈຳໝົດໃນບ້ານ. ມັນໂພດມາແຕ່ພຸ້ນ ຄົນເຂົາບໍ່ເຊື່ອນະ. ແນວນັ້ນ ຊົນຊາດ. ຮີດຄອງຫຼາຍເຕີບເດ້ພໍ່ໃຫຍ່ເອີຍ. ຂ້ອຍມາຢູ່ໃໝ່ເວີຍ. ກຳລັງ 5 ປີເອງ ມາຢູ່ນີ້. ເຫັນບໍ່ ຜົວຂ້ອຍຕາຍໃໝ່ໆ. ຜົວຂ້ອຍຕາຍກຳລັງ 3 ປີ ຂ້ອຍມາຢູ່ນີ້ ຂອງບໍ່ມີໃຜເບິ່ງແຍງຢູ່ພຸ້ນ ອາຍຸ. ເຮືອນເຈົ້າເອງລະບໍ່ນີ້ ຫຼືວ່າເຮືອນ? ໂດຍ ເຮືອນເອງ ເຮືອນເອົາມາແຕ່ເວນບ້ານສັນວັງໃຫຍ່ ແຕ່ກີ້ຂ້ອຍຢູ່ນຳອ້າຍມິນຫັ້ນແຫຼະ. ຈັກບໍ່ ຢູ່ນຳອ້າຍມິນ ແຕ່ກີ້ຢູ່ນຳກັນບ້ານດຽວຫັ້ນແຫຼະ ອ້າຍມິນຫັ້ນ. ເຮືອນພໍ່ແມ່ພີ່ນ້ອງເອີຍ. ຟັງເຂົາເວົ້າ ຂ້ອຍ ບັດນີ້ຂ້ອຍເອົາຜົວເນາະ. ເປັນຮູເປັນຮູ ຝົນຕົກຢູ່ອາແລ້ວເນາະ. ເອົາຜົວຢູ່ຫັ້ນ ບາດນີ້ກໍ 12 ປີເນາະ ລູກຂ້ອຍນີ້ບັກອັນນີ້ເອົາເມຍ ໂອເຄ ພໍ່ແມ່ພີ່ນ້ອງ ຄືຊິເຂົ້າໃຈເນາະ ເບິດສ່ຳນີ້ແຫຼະ ມັນຕາຍ.